松伦主席，我听说2022年的时候，当时呢，您13岁的孙子问了您三个问题，其中有一个就是您最大的担忧是什么？当时您的回答是不知道国家和人民什么时候能够摆脱贫困。我们也知道，今天呢，您参观了浙江湖州安吉县的渔村，您也一定知道，这是习近平主席提出“绿水青山就是金山银山”两山理念的发源地。 ເຈົ້າ。 那这么多年，您来过中国很多次，您认为中国在脱贫攻坚、在可持续发展方面有哪些经验，对于老挝有启发和借鉴意义呢？ ຄວາມຈິງແລ້ວ ຫຼານຊາຍຂ້າພະເຈົ້າຕອນເຂົາອາຍຸ 13 ປີໄດ້ຖາມແທ້ ແລະ ຂ້າພະເຈົ້າກໍຕອບອັນນັ້ນແຫຼະ. ຄວາມກັງວົນໃຈຂອງຂ້າພະເຈົ້າຍັງບອກວ່າປູ່ຍັງຄິດເຖິງເລື່ອງຄວາມທຸກຍາກຂອງປະຊາຊົນທີ່ບໍ່ທັນສາມາດຜ່ານພົ້ນອອກໄປໄດ້. ອັນນີ້ແມ່ນຄວາມກັງວົນທີໜຶ່ງ. ແຕ່ວ່າເຖິງຢ່າງໃດກໍຕາມ, ດຽວນີ້ຂະບວນການລົບລ້າງຄວາມທຸກຍາກຂອງປະຊາຊົນນັ້ນ ໄດ້ເອົາເຂົ້າສູ່ນະໂຍບາຍຂອງພັກ ແລະ ລັດ ເປັນວາລະແຫ່ງຊາດ. ທີ່ກ່ອນຂ້າພະເຈົ້າມານີ້ ກອງປະຊຸມສູນກາງໄດ້ຕົກລົງໃຫ້ລັດຖະບານສະເໜີໃຫ້ສະພາແຫ່ງຊາດຮັບຮອງເອົາເປັນວາລະແຫ່ງຊາດ, ຈະດຳເນີນການຢ່າງຂຸ້ນຂ້ຽວ ເອົາໃຈໃສ່. ການໄປຢາມເຂດທີ່ສະຫາຍສີຈິ້ນຜິງເຄີຍຊີ້ນຳໃຫ້ມີການ ໃຫ້ມີຂະບວນການລົບລ້າງຄວາມທຸກຍາກ ທີ່ສະຫາຍສີຈິ້ນຜິງໄປຊີ້ນຳ, ຂ້າພະເຈົ້າກໍຖອດບົດຮຽນໄດ້ ຖອດບົດຮຽນໄດ້ວ່າ ການວາງນະໂຍບາຍອອກງ່າຍດາຍ ແຕ່ວ່າໜັກແໜ້ນ ໃຫ້ປະຊາຊົນຫັ້ນ ບໍ່ໃຫ້ປະຊາຊົນມີສອງກັງວົນ, ສອງສິ່ງກັງວົນ ແລະ ຕ້ອງຮັບປະກັນສາມດ້ານເທົ່ານັ້ນ, ມີຫ້າຄຳຂວັນເທົ່ານັ້ນ. ສອງກັງວົນນີ້ວ່າ ບໍ່ໃຫ້ກັງວົນຕໍ່ການນຸ່ງຖືວ່າບໍ່ມີເຄື່ອງນຸ່ງ, ບໍ່ໃຫ້ກັງວົນຕໍ່ວ່າບໍ່ມີຂອງກິນ, ບໍ່ມີອາຫານກິນ. ສາມດ້ານນັ້ນ ສາມຮັບປະກັນ, ຮັບປະກັນໃຫ້ມີເຮືອນຢູ່, ຮັບປະກັນໃຫ້ມີເງິນ ໃຫ້ລູກຫຼານໄປຮຽນ, ໄປເຂົ້າໂຮງຮຽນ ແລະ ຮັບປະກັນໃຫ້ເວລາເຈັບເປັນມີຢາຮັກປົວສຸຂະພາບເທົ່ານັ້ນ. ຈີນເຮັດໄດ້ໝົດແລ້ວ. ພວກເຮົາກຳລັງປຶກສາຫາລືກັນຢູ່ລາວ ຈະໝູນໃຊ້ນະໂຍບາຍອັນນີ້ ແລະ ກຳລັງເຮັດຢູ່, ກຳລັງວາງນະໂຍບາຍອອກຢູ່ ວ່າຊິເຮັດໃຫ້ເປັນວາລະແຫ່ງຊາດ. ແຕ່ວ່າກໍບໍ່ງ່າຍປານໃດ, ປະເທດຈີນມີກຳລັງແຮງຫຼາຍກວ່າລາວ. ການລົງທຶນຕໍ່ໃສ່ໃນການກໍ່ສ້າງພື້ນຖານໂຄງລ່າງ ມັນຕ້ອງໃຊ້ເວລາ, ມັນຕ້ອງໃຊ້ທຶນຫຼາຍ. ເມື່ອເປັນດັ່ງນັ້ນກໍຕ້ອງຄ່ອຍເປັນຄ່ອຍໄປ, ແຕ່ວ່າມີກຳນົດໄວ້ແລ້ວວ່າ ສະຫຼອງ 100 ປີຂອງການສ້າງຕັ້ງພັກປະຊາຊົນປະຕິວັດລາວ ປີ 1955 ຈະມີໃບໜ້າໃໝ່, ປະເທດລາວຈະມີໃບໜ້າໃໝ່. ເວລານັ້ນຄວາມທຸກຍາກຂອງປະຊາຊົນຈະໄດ້ຮັບການແກ້ໄຂ.